ປາດ ບ້ານເຜົ່າຕອງເຫຼືອງແບບດັ້ງເດີມ. ໂອ້ໂທ້ ພີ່ນ້ອງເອີຍ ໃຈຂະໜາດເລີຍ. ໂອ້ຍ ແມ່ເຖົ້າມີເອີຍ ເຈົ້າມັກແບບນີ້ເນາະ ເຈົ້າກໍໄດ້. ເຈົ້າໝາເດ ໄປໃສລະ ເຈົ້າໝານະ? ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ນຳພາທຸກທ່ານ ຕໍ່ຈາກຄລິບ EP ທີ່ແລ້ວເນາະ ໄປຊ່ວຍເຫຼືອຍາຍມີ ຫຼືວ່າພີ່ນ້ອງເຜົ່າຕອງເຫຼືອງ ຫຼືວ່າຄົນປ່ານັ້ນເອງພີ່ນ້ອງເນາະ. ເພາະວ່າເຂົາເຈົ້າຕ້ອງການຄວາມຊ່ວຍເຫຼືອ ແລ້ວກໍມີທາງບ່າວເອກເຜົ່າຕອງເຫຼືອງນັ້ນລະ ອອກໄປສົ່ງຂ່າວວ່າ ແມ່ເຖົ້າມີນີ້ບໍ່ມີເຂົ້າຢູ່ຂອງກິນລະເນາະ ຂາດເຂີນອາຫານການຢູ່ການກິນ ແລ້ວກໍຕ້ອງການອີ່ຫຍັງຫຼາຍໆຢ່າງເນາະ. ດຽວໄປເບິ່ງກັນພີ່ນ້ອງ ເພາະວ່າຕອນນີ້ກະສຽງກະຄ່ອນຂ້າງຈະງຽບເນາະ ບໍ່ໄດ້ຍິນສຽງຫຍັງເລີຍພີ່ນ້ອງ. ແຕ່ວ່າເຫັນຄວັນໄຟພີ່ນ້ອງ ເຫັນຄວັນໄຟທີ່ວ່າໃນການທີ່ດັງຂຶ້ນມາ ສະແດງວ່າຍັງມີຊີວິດຢູ່ພີ່ນ້ອງເນາະ. ດີໃຈທີ່ວ່າຈະໄດ້ພາທຸກທ່ານໄປພົບພໍ້ກັນເນາະ. ກ່ອນຈະຮັບຊົມຄລິບວິດີໂອນີ້ພີ່ນ້ອງເອີຍເນາະ ກໍຂໍກຳລັງໃຈຄົນລະໜຶ່ງໄລ ຄົນລະໜຶ່ງແຊ ຄົນລະໜຶ່ງ Subscribe ເດີ. ທີ່ສຳຄັນຢ່າລືມປຸ່ມກະດິ່ງເນາະ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປພີ່ນ້ອງເນາະ. ເພາະວ່າກວ່າຈະຂຶ້ນມາຈຸດນີ້ນີ້ ໂອ້ ພີ່ນ້ອງ ທຸ່ມເທຕັ້ງແຕ່ພຸ້ນແຫຼະ ຕັ້ງແຕ່ 5-6 ໂມງເຊົ້າພີ່ນ້ອງ ຈົນຮອດປັດຈຸບັນນີ້ ຕອນນີ້ກະພໍດີ 10 ໂມງກວ່າພີ່ນ້ອງເນາະ. 6 7 8 9 10 1 2 3 4 5 ພີ່ນ້ອງ 5 ຊົ່ວໂມງກວ່າຈຶ່ງຈະມາເຖິງ. ສະນັ້ນລະພີ່ນ້ອງເອີຍ ກວ່າຈະມາຂຶ້ນມາຮອດຈຸດນີ້ກໍບໍ່ແມ່ນເລື່ອງງ່າຍໆເນາະ. ໄປພີ່ນ້ອງ ກຽມຮັບຊົມພາບບັນຍາກາດນຳກັນພີ່ນ້ອງ. ໄປ ພີ່ນ້ອງເອີຍ ນີ້ ບ່າວບຸນນຳຈະໃຫ້ທຸກຄົນໄດ້ເບິ່ງເນາະ. ຄວັນໄຟພີ່ນ້ອງເອີຍ ສະແດງວ່າຍັງມີການເຄື່ອນໄຫວຢູ່ເນາະ. ອັນນີ້ເປັນບ້ານເກົ່າບ້ານແກ່ຂອງເຂົາເຈົ້ານີ້ ເຂົາເຈົ້າຈະຍ້າຍໄປເລື້ອຍໆຈັ່ງຊີ້ແຫຼະ ພີ່ນ້ອງເຜົ່າຕອງເຫຼືອງເຮົາເນາະ. ແລະທີ່ສຳຄັນພີ່ນ້ອງ ໂອ້ ແມ່ນໝອກຕິພີ່ນ້ອງ ເບິ່ງດູ ເບິ່ງກັນດູພີ່ນ້ອງ. ໃບຕອງໃບນີ້ຍັງອັນບໍ່? ຄິດວ່າແມ່ນຄວັນໄຟ ບໍ່ແມ່ນພີ່ນ້ອງ. ວ້າວ ເປັນແນວໃດວະ? ມັນແມ່ນໝອກແບບນີ້ຊື່ໆຕິພີ່ນ້ອງເອີຍ. ນີ້ ເພາະນີ້ເປັນຈອມພູເດ້ພີ່ນ້ອງເອີຍ. ໂອ້ ພີ່ນ້ອງ ຢູ່ທາງນີ້ ທາງນີ້ ທາງນີ້ ຄວັນແທ້ໆເດີ ສັງເກດໄດ້ ນີ້ ໂອ້ ຄວັນແທ້ພີ່ນ້ອງ. ຄວັນແທ້ ຄວັນແທ້ ນີ້ ຍັງຢູ່ ໂອ້ ຕົກໃຈໝົດພີ່ນ້ອງເອີຍ. ຢ່າເປັນຫຍັງເດີແມ່ຕູ້ເອີຍ ລູກຫຼານມາຮອດແລ້ວ ເອົາເຂົ້າເອົານ້ຳມາສົ່ງແລ້ວເດີ. ນີ້ບ່ອນຫາຢູ່ຫາກິນໝົດລະນີ້ນະ. ເອົາ ເພີ່ມອີກຕູບໜຶ່ງພີ່ນ້ອງ. ອັນນີ້ແມ່ນເຮືອນຫົວໜ້າເຜົ່າ. ທາງຂ້າງນີ້ແມ່ນເຮືອນແມ່ຕູ້ມີບໍ່ນີ້? ຄວັນອອກເບື້ອງນັ້ນພຸ້ນເນາະ. ໄປ ປາດ ບ້ານເຜົ່າຕອງເຫຼືອງແບບດັ້ງເດີມ. ໂອ້ໂທ້ ພີ່ນ້ອງເອີຍ າດ ຈ່ອຍແທ້ຈ່ອຍວ່າພີ່ນ້ອງເອີຍ ພຸ້ນນະ ຈ່ອຍຂະໜາດເລີຍ. ໂອ້ຍ ແມ່ເຖົ້າໝີເອີຍ ເຈົ້າມັກແບບນີ້ເນາະ ເຈົ້າກໍໄດ້. ເຈົ້າໝາເດ ໄປໃສລະ ເຈົ້າໝານະ? ເຈົ້າໝາເດ? ໄປພີ່ນ້ອງເອີຍເນາະ. ໂອ້ ຈ່ອຍໝົດລະແມ່ເຖົ້າໝີເອີຍ ນອນແບບນີ້ເລີຍ ນັ້ນ. ເຫັນແລ້ວພີ່ນ້ອງເອີຍ. ໂອ້ ດີໃຈເນາະ ເຮົາຈະໄດ້ຊອກຟືນຊອກຫຼົວໄປໃຫ້ລາວກ່ອນ. ອັນນີ້ບ່ອນຜູ້ໃດນອນນີ້ ຫົວໜ້າເຜົ່າເພິ່ນນີ້ ຍັງນອນໃໝ່ໆຢູ່. ປາດ ແຂ້ງນ້ອຍໆໜຶ່ງພີ່ນ້ອງເອີຍ. ສະບາຍດີ. ໜ້າຍັງປາກໄດ້ຢູ່. ໂອ້ ໝາເດ ໝາເດ ໂຕໝາເດ ເຊາະໄປພຸ້ນແລ້ວ. ໂອ້ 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 ເຂົ້າກິນຍັງບໍ່? ເຂົ້າກິນຍັງບໍ່? ອໍ ໂອເຄພີ່ນ້ອງເອີຍ ຍັງປາກໄດ້ຢູ່. ດີໃຈ ດີໃຈ ດີໃຈ. ໝາໄປພຸ້ນລະເນາະ. ໂອ້ຍ ພີ່ນ້ອງເອີຍ ແມ່ ຈ່ອຍຫຼາຍແລ້ວ ຈ່ອຍແທ້ໆນີ້ແຫຼະ. ບໍ່ ລວກເຂົ້າມາໃຫ້ເດີ. ພີ່ນ້ອງເອີຍ ເອກໄປບອກຂ່າວພຸ້ນແຫຼະ. ເບິ່ງລາວເຮັດຫຍັງກິນເດ້. ອັນນີ້ເຮັດຫຍັງກິນນີ້? ໂອ້ ຊີ້ນຜູ້ໃດເກາະ? ໂອ້ ປາກບໍ່ຢາກໄດ້ແທ້. ອັນນີ້ມັນຊີ້ນເຂົາເຈົ້າເອົາໄວ້ໃຫ້ລາວ. ເປັນນ້ຳ ບໍ່ມີນ້ຳ. ບ່າວລູກຊິຕັກໃຫ້. ເໝັນໝົດເລີຍພີ່ນ້ອງເອີຍ. ປາດ ຊິແມ່ນຄວາມເຂົາເວົ້າແທ້ ຖ່າຍນີ້ຍ່ຽວນີ້ແທ້ພີ່ນ້ອງເອີຍ. ຈ່ອຍເບິ່ງໝົດແມ. ເໝັນຂະໜາດພີ່ນ້ອງເອີຍ. ຊີວິດເອີຍ ມີຄວາມສຸກຂອງລາວພີ່ນ້ອງເອີຍເນາະ. ກໍຈະໄດ້ຊ່ວຍເທົ່າທີ່ຈະຊ່ວຍໄດ້ນີ້ແຫຼະພີ່ນ້ອງເອີຍ. ໄປເບິ່ງລອບຂ້າງ ເບິ່ງອັນ ສຳຫຼວດເບິ່ງເຄື່ອງຂອງລາວມີຫຍັງແດ່ ຍັງມີອີ່ຫຍັງແດ່ຕ່າງໆ. ໜ້າຍັງລຸກໄດ້ຢູ່ເດ້. ເຂົ້າຍັງບໍ່? ເບິ່ງ ອັນນີ້ແມ່ນຫຍັງ? ໂອ້ ເຂົ້າຍັງຢູ່ເນາະ. ລູກເອົາມາໃຫ້ຕື່ມເດີ. ຍັງຢູ່ພີ່ນ້ອງເອີຍ. ໂອ້ ຕົວະ ທ່ານຳນ້ອງ. ໂອ້ຍ ເອົາ ແມ່ນຫຍັງ? ເອີ ແມ່ນຫຍັງ? ຟືນຕົກ. ໂອ້ ອັນນີ້ແມ່ນຫຍັງນີ້? ເຂົ້າ ເຂົ້າ. ໂອ້ ບໍ່ໄດ້ແຊ່ເທື່ອ. ບໍ່ໄດ້ແຊ່ໄວ້. ອາດ ເໝັນໝົດພີ່ນ້ອງເອີຍ. ບໍ່ໄດ້ນຳນ້ອງນີ້ ໄກ່ນີ້ອອກໄປ. ມັນໄກເນາະ. ບໍ່ໄດ້ຈ້ະ. ເອີໆ ບໍ່ໄດ້ດອກເພິ່ນວ່ານະ ເພິ່ນເມືອບໍ່ໄດ້ລະ ສະແດງວ່າເພິ່ນບໍ່ຢາກເມືອແລ້ວພີ່ນ້ອງເອີຍ. ເອົາ ແຕ່ວ່າແຫຼະ ເບິ່ງສະຖານທີ່ນ້ຳເບິ່ງຢູ່ໃສ ຈະ ຊິກຽມຕັກນ້ຳຕັກໃນ ມອບເຂົ້າມອບນ້ຳໃຫ້ເພິ່ນກ່ອນພີ່ນ້ອງເອີຍ. ເບິ່ງ ອັນນີ້ແຫຼະພີ່ນ້ອງເນາະ ເຂົາເຈົ້າເລືອກເອົາເດ້. ໂອ້ ໝາບໍ່ຢູ່ຊ້ຳພີ່ນ້ອງ ເຂົາເອົາໄປປ່າພຸ້ນລະ. ນີ້ໜ້າຈະເປັນບ່ອນໄປຕັກນ້ຳລາວ. ເບິ່ງ ເຮົາຈະໄດ້ເຮັດບ່ອນອາບນ້ຳໃຫ້ລາວກ່ອນ. ເບິ່ງ ຕໍ່ບ່ອນອາບນ້ຳອາບໃນໃຫ້ລາວ. ເບິ່ງ ເຮັດແນວໃດເພື່ອໃຫ້ມັນ ນີ້ ໂອ້ ເຂົາຍ່າງຂ້າມມາແບບນີ້ເດ້ນີ້ ແບບນີ້ ແບບນີ້ ມາແນວນີ້. ໂທ້ ໂອ້ຍ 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 ເຈັບມືເດ້ພີ່ນ້ອງເອີຍ. ໂອ້ຍ ເບິ່ງ ເບິ່ງ ຊິເຮັດບ່ອນອາບນ້ຳໃຫ້ລາວແບບນີ້ເອົາບໍ? ແບບນີ້ເອົາເນາະ ເນາະ ຫຼືວ່າແບບຢູ່ລຸ່ມຊີ້ບໍ? ຫຼືວ່າຢູ່ລຸ່ມ ຕັດອັນນັ້ນມາໃຫ້ລາວ ເຮັດບ່ອນອາບນ້ຳ ຫຼືວ່າຕໍ່ ເບິ່ງ ຕໍ່ໄມ້ເຫຍມາ ຕໍ່ໄມ້ເຫຍມາເອົາ ຕໍ່ຈາກຈຸດນັ້ນເນາະ ມານີ້ໃຫ້ລາວ. ໂອ້ ໝາກຫີນນີ້ເປັນແຜ່ນບັກດີນະ. ໂອ້ ເປັນແຜ່ນດີຂະໜາດ ສາມແຜ່ນ. ຫຼືວ່າເຂົາມາເທິງພີ້ວ່າອາບນ້ຳ ເບິ່ງ ສຳຫຼວດເບິ່ງກ່ອນເດີ. ຄັນລາວມາພີ້ກໍດີຢູ່ກໍ ມັນຄືວ່າແຫຼະພີ່ນ້ອງເອີຍ ຕ້ອງເອົາແບບທາງເຂົ້າມາເອົາເນາະ. ທາງທີ່ເຂົ້າມາເອົາ. ຍອມມື່ນຄືດອກໝາກຫີນ ອັນນີ້ແມ່ນແນວໃດວະ? ເອົາເບິ່ງເດ້ ເຈົ້າທີ່ເຈົ້າທານເອີຍ ມັນເຈັບມັນປວດຍ້ອນແຫຼະ. ເຂົ້າມານີ້ ທາງຕັກນ້ຳລາວ ລາວມານີ້ພີ່ນ້ອງ. ເອົາງ່າຍໆໃຫ້ລາວຊະ ເບິ່ງ ມານີ້ ຕັດເຄືອຕົວນີ້ອອກ. ເຄືອຕົວນີ້ອອກແລ້ວກໍເຮັດແນວນີ້ແຫຼະພີ່ນ້ອງ ເບິ່ງນີ້ເນາະ. ຄັນມັນຂຶ້ນທາງເທິງມັນກໍບໍ່ໄກພີ່ນ້ອງ ແຕ່ວ່າມັນຄືວ່າແຫຼະ ເຂົາເຈົ້າເຖົ້າແລ້ວ ເຂົາເຈົ້າຈື່ບ່ອນໃດ ເຂົາຕ້ອງໄປຕາມຕົວນັ້ນເນາະ. ດຽວຊິໄດ້ໄປເຮັດໄວ້ຫຍັງຕ່າງໃຫ້ລາວກ່ອນ. ພີ່ນ້ອງເອີຍ ຟືນກໍບໍ່ມີ ຊອກຟືນໃຫ້ລາວໄດ້ກ່ອນ. ຟືນໄປເອົາທາງໃດນີ້? ໂອ້ໂທ້ ຈະມົວເຂົ້າແລ້ວພີ່ນ້ອງເອີຍ. ຫຼືວ່າແມ່ນເຂົາເຈົ້າອອກມາທາງນີ້ຫວາ? ນ້ຳ ມາເອົາທາງນີ້ຕິ ນ້ຳນະ ນ້ຳນະ ເອົາທາງນີ້. ບໍ່ແມ່ນ ແຕ່ວ່າຮອຍນີ້ມາທາງນີ້ເດ້ພີ່ນ້ອງ. ເບິ່ງດູ ອັນນີ້ເປັນໂປ່ງເນາະ. ເບິ່ງດູ ຂ້ອຍເຫັນມາທາງນີ້. ອັນນີ້ແມ່ນຈຸຫົວໜ້າເຜົ່າເຂົາຕິນີ້ ຫົວໜ້າເຜົ່າຂີ້ກະຕຶກ ຫົວໜ້າເຜົ່າຂີ້ກາກ. ເອົາບ່ອນມາເອົາບໍ່ຕອງ ບ່ອນເອົາບໍ່ຕອງ ນ້ອງເອີຍ. ເຂົ້າແຕ່ກໍຍັງມີຢູ່ພີ່ນ້ອງ ເບິ່ງແລ້ວກໍຍັງລາມອີ່ຫຍັງຕ່າງໆໄດ້ກໍໂອເຄຢູ່ເນາະ ໂອເຄຢູ່. ນີ້ອ້າຍເອກເດ້ນີ້ນະ ນີ້ ນອນນີ້ອ້າຍເອກ. ແນວນັ້ນລະພີ່ນ້ອງເນາະ ຖືວ່າມາຮອດນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງ. ຕິດຕາມໃນຕອນຕໍ່ໄປເດີພີ່ນ້ອງເນາະ. ເພາະວ່າເມື່ອກີ້ນີ້ລາວກໍບອກແລ້ວ ລາວວ່ານ້ຳໜອງໄກ ເມືອບໍ່ໄດ້ດອກ ວ່າຊີ້ນະ. ສະແດງວ່າເພິ່ນກໍໃຫ້ຄວາມໝາຍວ່າເພິ່ນກໍບໍ່ຢາກໜີຈາກຈຸດນີ້ເນາະ ເພິ່ນຢາກຢູ່ຈຸດນີ້ກະພະຍາຍາມຄ່ອຍເອົາເຂົ້າເອົານ້ຳມາສົ່ງເພິ່ນເອົາ. ເຮັດແນວໃດພີ່ນ້ອງ ມັນວິຖີຊີວິດເຂົາເດ້ເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.